ເຫັນໃນໃສ ເຫັນນະບໍ່ເທີນ? ຮະ? ເຫັນໃນໃສ? ໃນທໍ່ຫັ້ນແຫຼະ. ຄືນນີ້ບໍ່? ຄືນ ບໍ່ ເຫິງເຕີບແຫຼະ. ເຫັນຕົວນີ້ມັນຂວາມໄປຂວາມມານີ້. ມື້ແລງນີ້ເຈີແທ້ ມື້ແລງນີ້. ກໍຊິວ່າເຫັນນະ ມັນ ໂອ້ຍ ຄົນວ່າດອກ ຢູ່ໝຸ່ນ ອ້າວ ໃນນັ້ນ. ຂ້ອຍວ່າຄົນ ຄົນແຫຼະ ມື້ຄືນດັງຄວາກ ຄວາກ ຄວາກ. ເຮົາກໍຍັງຄິດວ່າຄົນແຫຼະ. ກໍແມ່ນເຮົາເຄີຍໄປຈອບແລ້ວຢູ່ດົງຫະ ຈອບໜູຜູ້ດຽວນີ້ແຫຼະ. ມັນຊິມອງໜູອອກມາ ໜູແບບງຽບໆເດ້ ມັນໄປກໍໜູກໍຢ້ານເນາະ ຄັນມັນຖືກກິນເພິ່ນແນ່. ເບິ່ງເຮົານັ່ງ ມັນນັ່ງໃກ້ໆເຮົານີ້ ມັນຍັງບໍ່ຕີງ ມັນຍັງບໍ່ເຫັນມັນເຊີຍ. ເຫັນນະບໍ່? ເອີ ມັນແລ່ນຄຸບໜູວ່າ ໜູຮ້ອງອຸອຸອຸໄປ ຕາຍ ເພິ່ນກັດ. ສະແດງວ່າເຫັນນີ້ໃຫຍ່ເຕີບມື້ຄືນນີ້ ເຫັນມື້ຄືນນີ້ເນາະ. ສ່ຳຄົນໝົດເລີຍ. ເຈົ້າວ່າລຸ້ນໝາບໍ່ຈັກເນາະ. ພຸ້ນແຫຼະເຮົາເຫັນກະ ຮະ? ພຸ້ນແຫຼະເຮົາເຫັນ. ລຸ້ນໝາຂ້ອຍພຸ້ນແລ້ວ. ໂຕດຽວກັນນະ ເຫັນທາງການ. ເຫັນທາງການລະໃຫຍ່ ໂຕລາຍໆນະ. ເຫັນທາງການລະໃຫຍ່. ລາຍດຳໆ ຂາວໆນະ. ໃຫຍ່ເດ້ເພິ່ນນັ້ນເນາະ. ເພາະວ່າມັນຊິລີ້ຄົດຢູ່ໃນແຖວປ່າອ້ອຍເນາະ. ເຂົາຕັດອ້ອຍເບິດແລ້ວມັນກໍຊິອອກມາ. ຊິຄົດລີ້ໃນອຸ່ມຫັ້ນອຸ່ມນີ້ເນາະ. ນອນໂກນເດ້ເພິ່ນກາງເວັນ ນັ້ນກໍບໍ່ມີອັນນັ້ນ ມັນກໍບໍ່ເຂົ້າ ນອນຖ້ຳນອນຫຍັງ. ໜູຫຼາຍຢູ່ລູກມັນເນາະ. ເອົາເບິ່ງ ຕານ້ອຍ ຕານ້ອຍເບິດແຫຼະ. ມັນຊິໄປຢູ່ໃນໃສເຮືອນມັນບັດນີ້? ຢູ່ໃນພາຍ. ຮະ? ຢູ່ໃນພາຍ. ຫົວພາຍນີ້. ແຕ່ລະປີ. ໂອ້ ໂນນນັ້ນແຫຼະເນາະ ໂນນຂອຍທາງ. ແມ່ນ. ໂນນນັ້ນບ່ອນນັ້ນແຫຼະ ເອົາຈັກດູດນ້ຳຖັງຂຶ້ນໄປກິນໂລດແຫຼະ. ໜູນະ ດູດນ້ຳໃສ່ຫູເພິ່ນ. ປາໂຕ ຕັດອ້ອຍເບິດກ່ອນເນາະ. ໃຫ້ມັນແປນກ່ອນ ມັນຈັ່ງບໍ່ຈັກທາງໜີ ມັນອອກມາ. ປີກາຍນີ້ຂ້ອຍຕັດແປງຕົ້ນນະເທິງນະ ປີນະກໍໄດ້ສາມສີ່ໂຕພຸ້ນ. ໜູນະ. ເອົາຈັກດູດຖັງໃສ່. ດູດຖັງໃສ່ນີ້ແປັບດຽວປຸດອອກມາໂລດໄດ໋. ຖ້າເພິ່ນແປນ ເພິ່ນບໍ່ຈັກທາງໄປເລີຍແຫຼະ ແບບນີ້ອອກມາແລ້ວກໍໄດ້. ແມ່ນ ແປນບໍ່ຈັກ ມັນບໍ່ຈື່ທາງ ມັນແບບ ມັນແລ່ນບໍ່ໄດ້ໄວເດ້. ເອີ ວ່າເພິ່ນນີ້ ກໍໜູພຸກນີ້ມັນໄປນຳທາງເນາະ. ຖ້າມັນໄປນຳທາງມັນນີ້ໄວ ຖ້າມັນບໍ່ມີທາງແລ່ນແບບຕຳ ແບບມັນແບບຄືຄ້າຍໆວ່າມັນສາຍຕາສັ້ນເນາະ. ເຫຼື້ອມຕາມັນເດ້. ແບບດຽວກັບໝໍບາງກັນແຫຼະ ອອກແຕ່ໂກນກໍດາບ ໄປບໍ່ເປັນ. ອ້າໂຕ ແຫໝົດຄໍພຸ້ນເດີ ບາດນີ້ບໍ່ເທີະເດ້. ມາວາງແຜນກັບບໍ່ເທີດພີ່ນ້ອງເອີຍ ມື້ແລງນີ້ ເດິກແລ້ວມື້ແລງນີ້ເນາະ. ສາມໂຕ. ມື້ຄືນນີ້ ແຕ້ມບໍ່ໃຫຍ່ບໍ່ໄດ້ ແຕ້ມນ້ອຍເນາະ. ນ້ອຍນະ ເປັນລູກມັນ ລູກມັນ. ດັກຫາເຫັນ ມັນບໍ່ພໍ້ມັນເທື່ອ. ຜູ້ໃດຊິໄປຈອດລົດຢູ່ພຸ້ນ ພວງໂປໂລບໍ່? ມື້ຄືນນີ້ໄດ້ຍິນຢູ່ສຽງປືນທາງນີ້ ມື້ຄືນນີ້. ທາງໃດ? ທາງນີ້ແຫຼະ. ທາງພຸ້ນ. ແມ່ນ. ໄຟເມົາເມົາຢູ່ທາງພຸ້ນ. ບ່າຍອອກໄປໄດ້ ມັນບໍ່ແມ່ນນົກ ໂອ້ຍວ່າ. ແມ່ແດງເຈົ້າແຫຼະເນາະ ຍັງບໍ່ຫຼາຍເນາະ. ຂ້ອຍຊິໃຫ້ເຈົ້າຕັດຢູ່ໄມ້ດູ່ໃນຂ້າງເຮືອນນະ ບໍ່ເທີດ. ໄມ້ດູ່ ປະມານວັນຄານ ມັນໃກ້ອັນເສົາໄຟ ເຮົາຕ້ອງຫານລົງກ່ອນບໍ່? ຫານລົງແລ້ວເອົາເຊືອກຂາວເນາະ. ຊິເອົາຈັກນ້ອງເຈົ້າພຸ້ນແຫຼະ ມາຢືມເຂົາມາຕັດເນາະ. ໃກ້ສາຍໄຟເດ້ ຢ້ານມັນກົ່ນ. ຢູ່ໃສ? ຫັ້ນເດ້ ດິນໜອງເກາະຫັ້ນເດ້ ຂ້ອຍຊື້ນຳລາວແຕ່ 3-4 ປີທີ່ແລ້ວ. ເອີ ນີ້ ເອີ ກັບໃນຖຽງລາວນີ້ເດ້. ເອີ. ໄມ້ດູ່ໃນຖຽງຕົ້ນໜຶ່ງ ແລ້ວກະຫັ້ນຕົ້ນໜຶ່ງໃນເສົາໄຟ ເອົາອອກເລີຍຊະ. ມັນໃກ້ສາຍໄຟໂພດ ມັນສູງ ມັນກົ້ນມັນຫຍັງນີ້ເປັນໂທດໄດ໋ນີ້ ມັນຫັກທັບນີ້. ແມ່ນ. ລົມມາຍາມເດືອນ 6 ເດືອນ 7 ນະ ພາຍຸເຂົ້ານີ້. ຊື້ນຳລາວຫຼືບໍ່? ຊື້ແລ້ວ. ຂາຍເປັນດິນເລີຍ. ຫຶ? ດິນກໍຂາຍ. ບໍ່ ຊື້ແຕ່ໄມ້ດູ່ ຊື້ນຳລາວ 100,000. ຕົ້ນໄມ້ຂະຍຸງນະ ເປັນໄມ້ຂະຍຸງລັດບັດນີ້ເນາະ. ຂະຍຸງລັດແຫຼະ. ນີ້ ແກ່ນແລ້ວບໍ່ເຈົ້າ ແລ້ວເຈາະເບິ່ງນີ້ບໍ່? ປະມານ 50 ໃນພາຍຂ້ອຍນີ້. 50 ເຂົາຢາກຊື້ຢູ່ເດ້. ອັນນີ້ນະ ແກ່ນມັນນ້ອຍໆໜຶ່ງ. ນ້ອຍໜຶ່ງ. ໄປເຈາະເບິ່ງແລ້ວ. ນີ້ເດ້. ໂອ້ຍ ຄັນມັນໃຫຍ່ແຮງ. ແມ່ນ ບໍ່ ແຕ່ເຂົາເຈາະເລີຍ. ບໍ່ມີແກ່ນອັນນີ້ຮະ ສ່ຳດ້າມພ້ານີ້ບໍ່ ມັນມີ. ໄມ້ດິນຊາຍເນາະ. ເອີ ບໍ່ມີແກ່ນ. ໄມ້ມັນອວບ. ເບິ່ງແຕ່ກາບມັນຫວາ ກາບມັນຜຶກໄປນີ້ນະ ກາບນ້ອຍໆ ມັນເປັນພອຍ ພອຍອັນນ້ອຍ ໂອ້ໂທ້. ກະປອມພີ່ນ້ອງເອີຍນີ້ ກະປອມ. ຫາຢາກຫາກິນນີ້ບໍ່ອຶດດອກເຂດທາງເຮົານີ້. ໜູນາຍກໍຍັງພໍໄດ້ກິນເນາະ. ພໍໄດ້ກິນ. ສັດແຖວພຸ້ນມັນມີ. ສ່ວນຫຼາຍໃນແປງອ້ອຍຂ້ອຍນີ້ແຫຼະ. ມັນດັບເບິດແລ້ວບໍ່? ແຄມບ້ານເຂົາກໍບໍ່ຄ່ອຍອັນນັ້ນປານໃດ ສຽງປືນສຽງຫຍັງກໍໄດ້. ກັບໃນຫົວເຮືອນຂ້ອຍເນາະ ແປງນະເນາະ. ແປງນີ້ມີຫຼາຍຢູ່. ຫຼາຍເດ້ແປງນັ້ນນະ. ຕັດອ້ອຍອອກແລ້ວມັນຈະໄປໂຮມໃສ ໄປໂຮມໃນໂພນບໍ? ປີນີ້ ປີອັນເຈົ້າຕັດນະ ຕັດອ້ອຍບໍ? ຕັດອອກເບິດ ມັນຊິໂຮມໃນດອນດຽວນີ້ແຫຼະ ໂພນ ມາອ້ອຍ ໂອ້ໂທ້ ໄດ້ສີ່ຫ້າໂຕ ມີໂຕໃຫຍ່ ລຸ້ນສະໄປແຂ່ງ ໄປແຂ່ງ ອັນ ຄົນຂັງ ດິນເກາະອັນນີ້ ເຈົ້າໄດ້ບໍ່? ຫຼາຍປີແລ້ວ ມັນເຫຼືອດອນກາງດອນດຽວ. ກ້ານໜູມ່ວນເນາະ ກ້ານໜູນີ້ເນາະ. ເອີ ພີ່ນ້ອງເອີຍ ກ້ານໜູນີ້ມ່ວນໄດ໋. ແລ້ວບໍ່ໄດ້ໄປ ແລ້ວບໍ່ໄດ້ໄປ. ແມ່ນ ໄດ້ ບາງຄົນໃນບ້ານນີ້ກໍໄດ້ຮອດຫົກເຈັດໂຕ ບໍ່ໄດ້ຄືນ ເຂົາມາມົກຂາຍບໍ່ເທີດເອີຍ. ໃນບ້ານເຮົານີ້ ເຂົາຂາຍໂຕລະເທົ່າໃດວະ ເຂົາຂາຍນະ? ໂຕໃຫຍ່ນະ ໂຕໃຫຍ່ນະ. ໂຕລະ 100 ໂຕລະ 50 ເນາະ. 50 ກໍພໍກິນແລ້ວ ບັກໃຫຍ່ໜຶ່ງ. ໂອ້ຍ ຄົນແຂງເລີຍ. ເອີ ສ່ຳບີແຂງເລີຍ. ໂຕລະໂລເລີຍເນາະ. ໂຕ ເພິ່ນນີ້ຊິເຊັດໜ້າອີຈຸບເດີ. ຫຶ? ໜ້າຈຸບມັນຍິງ. ບໍ່ມີໜ້າບໍ່ ບໍ່ເທີດ? ມັນຖືກແລ້ວ ມັນຮ້ອງເນາະ. ໜ້າໃດ? ມັນຖືກມັນຮ້ອງໝູນມາອີກເດ້ບັດນີ້. ໜ້າໃດ? ເອີ ປືນນີ້ເຕີດໄປເລີຍເນາະ. ເອີ ບໍ່ຖືກ ບໍ່ເຫັນເລີຍຊ້ຳອອກ. ເພິ່ນໄດ້ຮອດສອງ ເຂົາເຮັດ. ປາ.